ທຣຳຕັດງົບປະມານເກັບກູ້ລະເບີດກັບອາວຸດອີກຫຼາຍລ້ານໜ່ວຍ ທີ່ຖືກຖິ້ມໄວ້ໃນລາວ. ລາວນັ້ນຖືວ່າເປັນປະເທດທີ່ຖືກຖິ້ມລະເບີດຫຼາຍທີ່ສຸດໃນໂລກ ແລະ ໃນປັດຈຸບັນກໍຍັງມີກັບລະເບີດທີ່ຍັງບໍ່ທັນແຕກເຫຼົ່ານັ້ນຫຼົງເຫຼືອຢູ່ທົ່ວປະເທດ, ເຊິ່ງຈົນຮອດທຸກມື້ນີ້ຍັງມີປະຊາຊົນຖືກລູກຫຼົງຈາກລະເບີດເຫຼົ່ານີ້ ຈົນບາດເຈັບ, ຈົນເຖິງແກ່ພິການ ຫຼື ຮ້າຍແຮງກວ່ານັ້ນຈົນເຖິງແກ່ຊີວິດ. ແຕ່ລ່າສຸດ, ສະຫະລັດອາເມລິກາ ຜູ້ເປັນປະເທດທີ່ຖິ້ມລະເບີດ ຕັດງົບຊ່ວຍເຫຼືອທີ່ກະທົບໄປເຖິງໂຄງການເກັບກູ້ລະເບີດໃນລາວດ້ວຍ, ເຊິ່ງນັ້ນອາດເຮັດໃຫ້ແຜນການຕ່າງໆຊ້າໄປອີກ. ສປປ ລາວ ເປັນປະເທດທີ່ຖືກຖິ້ມລະເບີດໜັກທີ່ສຸດໃນໂລກ ເມື່ອທຽບໃສ່ຈຳນວນປະຊາກອນ ແລະ ຈົນຮອດທຸກມື້ນີ້ຍັງມີລະເບີດທີ່ຫຼົງເຫຼືອຈາກການຖືກຖິ້ມຢູ່, ໂດຍກັບລະເບີດ ຫຼື ອາວຸດລະເບີດທີ່ຍັງບໍ່ລະເບີດເຫຼົ່ານີ້ເອີ້ນວ່າ UXO. ລະເບີດເຫຼົ່ານີ້ມາຢູ່ໃນປະເທດລາວຈາກຊ່ວງສົງຄາມອິນໂດຈີນ ທີ່ຕັ້ງແຕ່ປີ 1964 ຮອດປີ 1973 ສະຫະລັດອາເມລິກາໄດ້ຖິ້ມລະເບີດກວ່າ 2 ລ້ານໂຕນໃນ ສປປ ລາວ ໃນພາລະກິດຖິ້ມລະເບີດ 580,000 ຄັ້ງ, ຊຶ່ງທຽບເທົ່າກັບເຄື່ອງບິນໜຶ່ງລຳທີ່ບັນທຸກລະເບີດທຸກໆ 8 ນາທີ ຕະຫຼອດ 24 ຊົ່ວໂມງ ເປັນເວລາຕິດຕໍ່ກັນ 9 ປີ, ເຮັດໃຫ້ລະເບີດຢ່າງໜ້ອຍ 270 ລ້ານໜ່ວຍຖືກຖິ້ມລົງໃນພື້ນແຜ່ນດິນປະເທດລາວ, ເປັນສ່ວນໜຶ່ງຂອງປະຕິບັດການຖິ້ມລະເບີດໃນຄັ້ງນີ້. ແຕ່ລະເບີດເຫຼົ່ານີ້ປະມານ 80 ລ້ານໜ່ວຍ ຫຼື 10 ຫາ 30 ເປີເຊັນ ຍັງບໍ່ມີການລະເບີດ ແລະ ຍັງຄົງຫຼົງເຫຼືອຢູ່ໃນພື້ນດິນທົ່ວປະເທດລາວ. ມີກຸ່ມບ້ານປະມານ 25 ເປີເຊັນ ຫຼື ຫຼາຍກວ່າ 10,000 ແຫ່ງ ຍັງມີລະເບີດເຫຼົ່ານີ້. ໂດຍພື້ນທີ່ທີ່ພົບວັດຖຸລະເບີດທີ່ຍັງບໍ່ທັນລະເບີດຫຼາຍທີ່ສຸດໃນລາວ ໄດ້ແກ່ໃນເກົ້າແຂວງ ເຊັ່ນ ແຂວງອັດຕະປື, ແຂວງຈຳປາສັກ, ແຂວງຫົວພັນ, ແຂວງຄຳມ່ວນ, ແຂວງຫຼວງພະບາງ, ແຂວງສາລະວັນ, ແຂວງສະຫວັນນະເຂດ, ແຂວງເຊກອງ ແລະ ແຂວງຊຽງຂວາງ. ໃນຊ່ວງສົງຄາມມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດກວ່າ 30,000 ຄົນ, ໂດຍ 20 ເປີເຊັນເປັນເດັກນ້ອຍ. ຂະນະທີ່ພາຍຫຼັງຈາກຄວາມຂັດແຍ່ງຈົບລົງ, ຍັງມີຜູ້ເສຍຊີວິດ ແລະ ບາດເຈັບອີກກວ່າ 20,000 ຄົນຈາກ UXO, ໂດຍທີ່ 40 ເປີເຊັນເປັນເດັກນ້ອຍ. ເຫັນໄດ້ວ່າຈຳນວນເດັກນ້ອຍທີ່ເປັນເຫຍື່ອນີ້ມີອັດຕາທີ່ສູງ, ເຊິ່ງເດັກນ້ອຍເຫຼົ່ານີ້ມັກໄປພົບ ຫຼື ໄປຫຼິ້ນກັບລະເບີດເຫຼົ່ານີ້ຢ່າງບໍ່ຕັ້ງໃຈ. ເພາະຍັງມີລະເບີດຫຼົງເຫຼືອຢູ່ທຸກມື້ນີ້, ລາວຈຶ່ງຍັງມີໂຄງການເກັບກູ້ລະເບີດເຫຼົ່ານີ້ຢູ່, ໂດຍໜຶ່ງໃນນັ້ນຄື ໂຄງການວັດຖຸລະເບີດທີ່ຍັງບໍ່ທັນລະເບີດແຫ່ງຊາດລາວ ຫຼື UXO ລາວ ກໍ່ຕັ້ງຂຶ້ນໃນປີ 1996 ເປັນອົງກອນຫຼັກທີ່ເຮັດວຽກເພື່ອແກ້ໄຂບັນຫາວັດຖຸລະເບີດທີ່ຍັງບໍ່ທັນລະເບີດ, ອົງກອນທີ່ໃຫ້ຄວາມຮູ້ແກ່ປະຊາຊົນ ແລະ ຍັງມີອົງກອນຫຼາຍແຫ່ງທີ່ເຮັດໜ້າທີ່ດຽວກັນ, ໄປເຖິງອົງກອນທີ່ດູແລຜູ້ບາດເຈັບທາງດ້ານຮ່າງກາຍ ແລະ ທາງດ້ານຈິດໃຈ. ເຈົ້າໜ້າທີ່ສູນ Cove Visitor Center ທີ່ວຽງຈັນ ສປປ ລາວ, ສູນຊຶ່ງໃຫ້ການຊ່ວຍເຫຼືອຜູ້ທີ່ມີຄວາມພິການທາງການເຄື່ອນໄຫວ ໃຫ້ສາມາດກ້າວຕໍ່ໄປໄດ້ ໂດຍການສະໜັບສະໜູນການເຂົ້າເຖິງບໍລິການຟື້ນຟູສະມັດຕະພາບທາງກາຍ, ເຊິ່ງລວມການເຖິງໃຫ້ຂາທຽມ ແລະ ຝຶກໃຫ້ໃຊ້ງານເພື່ອເຂົ້າສັງຄົມໄດ້. ໂດຍເຈົ້າໜ້າທີ່ເລົ່າວ່າ, ປັດຈຸບັນເຄສຜູ້ບາດເຈັບຈາກອຸບັດຕິເຫດລະເບີດຫຼຸດລົງ, ແຕ່ລະເບີດທີ່ຍັງບໍ່ທັນເຮັດວຽກນັ້ນຍັງຄົງມີຫຼາຍຢູ່. ປັດຈຸບັນເດັກນ້ອຍໄດ້ຮຽນຮູ້ເລື່ອງລະເບີດຫຼາຍຂຶ້ນ ເພາະມີຫຼັກສູດຕາມໂຮງຮຽນ ແລະ ເດັກນ້ອຍກໍບໍ່ຫຼິ້ນລະເບີດແລ້ວ. ຖ້າມີອຸບັດຕິເຫດສ່ວນໃຫຍ່ຈະມາຈາກກິດຈະກຳຢ່າງການເຮັດໄຮ່, ເຮັດສວນ ທີ່ເກີດໂດຍບໍ່ໄດ້ຕັ້ງໃຈ ແລະ ມີເດັກນ້ອຍທີ່ຕົກເປັນເຫຍື່ອຈາກການໄປຊ່ວຍວຽກນຳພໍ່ແມ່. ປີທີ່ຜ່ານມາ, ຜູ້ບາດເຈັບຈາກລະເບີດຫຼຸດລົງເຫຼືອ 48 ເຄສ ຈາກປົກກະຕິຢູ່ທີ່ 300 ເຄສຕໍ່ປີ ແລະ ກ່ອນໜ້ານີ້ ໃນຊ່ວງທີ່ຍັງບໍ່ທັນມີການເກັບກູ້ຂໍ້ມູນ ມີຕົວເລກຫຼາຍກວ່ານີ້ຫຼາຍ, ຊຶ່ງຂໍ້ມູນນີ້ກໍສອດຄ່ອງກັບຂອງອົງກອນ UXO ລາວ ທີ່ຊີ້ວ່າ ຈຳນວນຜູ້ເສຍຊີວິດ ແລະ ບາດເຈັບຫຼຸດລົງ 86% ລະຫວ່າງປີ 2008 ຮອດປີ 2015. ໂດຍໃນປັດຈຸບັນ COPPRI ມີສູນຊ່ວຍເຫຼືອຫົກແຫ່ງ ສປປ ລາວ ໄດ້ແກ່ ຊຽງຂວາງ, ຫຼວງພະບາງ, ຈຳປາສັກ, ສະຫວັນນະເຂດ, ວຽງຈັນ ແລະ ລ່າສຸດທີ່ແຂວງອຸດົມໄຊ ຊຶ່ງກຳລັງຈະເປີດຕົວໃຫ້ບໍລິການ. ຫາກປະຊາຊົນຜູ້ໃດໄດ້ຮັບບາດເຈັບຈາກອຸບັດຕິເຫດລະເບີດ, ອາໄສຢູ່ທີ່ໃດ ຫຼື ໃກ້ສູນໃດ ກໍສາມາດເຂົ້າຮັບບໍລິການໄດ້. ທີ່ນີ້ພວກເຮົາມີຂາທຽມ ແລະ ແຂນທຽມໃຫ້ຟຣີ, ຊ່ວຍຊັບພອດທາງດ້ານຮ່າງກາຍ ໃຫ້ປັບຕົວໃຊ້ຂາທຽມ ແລະ ເຂົ້າກັບສັງຄົມໄດ້. ສ່ວນເລື່ອງຂອງການຟື້ນຟູ ຫຼື ດູແລຈິດໃຈ ຈະເປັນອີກໜ່ວຍງານໜຶ່ງ. ປົກກະຕິມີຄົນເຈັບເຂົ້າອອກທຸກໆມື້, ໄລຍະເວລາທີ່ປິ່ນປົວກໍແລ້ວແຕ່ເຄສວ່າເຈັບໜ້ອຍ ຫຼື ຫຼາຍ. ຖ້າເຮັດຂາທຽມຕັ້ງແຕ່ຫົວເຂົ່າລົງໄປກໍບໍ່ດົນ. ຖ້າອຸບັດຕິເຫດທັງຂາເລີຍ ແລະ ຕ້ອງເຮັດຂາທຽມຍາວ ກໍຈະຝຶກດົນກວ່ານັ້ນ. ແລ້ວກໍມີເຄສຄົນທີ່ຢູ່ບ້ານນອກທີ່ຍາກຕໍ່ການເຂົ້າເຖິງບໍລິການ. ພວກເຮົາກໍມີການຝຶກໃຫ້ໄດ້, ຝຶກເຮັດຂາທຽມເອງດ້ວຍ. ແຕ່ເຖິງແມ່ນວ່າຈຳນວນຜູ້ບາດເຈັບຈາກອຸບັດຕິເຫດລະເບີດຈະໜ້ອຍລົງ, ແຕ່ທາງສູນກໍຊ່ວຍເຫຼືອຜູ້ພິການຈາກອຸບັດຕິເຫດອື່ນໆດ້ວຍ. ນອກຈາກການເຮັດວຽກກັບຜູ້ປະສົບເຫດລະເບີດທີ່ເບິ່ງວ່າສະຖານະການດີຂຶ້ນ ເພາະຜູ້ບາດເຈັບໜ້ອຍລົງ, ເຮັດໃຫ້ພວກເຮົາຕັ້ງຄຳຖາມກັບເຈົ້າໜ້າທີ່ວ່າ ຄິດວ່າພາລະກິດການເກັບກູ້ລະເບີດທັງໝົດໃນລາວຈະສິ້ນສຸດເມື່ອໃດ? ຊຶ່ງເຈົ້າໜ້າທີ່ກໍຕອບກັບວ່າ ລາວຄິດວ່າເປັນໄປໄດ້ຍາກ ແລະ ບໍ່ແນ່ໃຈເລີຍວ່າ ຈະສາມາດເກັບກູ້ລະເບີດທັງໝົດໄດ້ແທ້ຫຼືບໍ່, ຂະນະທີ່ຜູ້ຊ່ຽວຊານໃນສະຫະລັດອາເມລິກາກໍປະເມີນວ່າ ອາດຕ້ອງໃຊ້ເວລາເຖິງ 100 ປີໃນການເກັບກູ້ລະເບີດດັ່ງກ່າວ. ຂໍ້ມູນຈາກວັນຕ້ານລະເບີດສາກົນໃນປີ 2024 ເປີດເຜີຍວ່າ ລາວເກັບກູ້ລະເບີດ UXO ຈາກທີ່ດິນໄປແລ້ວ 87,323 ເຮັກຕາ, ເປັນຈຳນວນຫຼາຍກວ່າ 1.9 ລ້ານໜ່ວຍ ລະຫວ່າງປີ 1996 ຈົນຮອດເດືອນມີນາ 2024. ຂະນະທີ່ຂໍ້ມູນການເກັບກູ້ລະເບີດຂອງສູນ UXO ລາວ ຊີ້ວ່າ ທາງສູນໄດ້ມີການເກັບລະເບີດໄປແລ້ວ 395,000 ຊິ້ນ. ແຕ່ເຖິງຢ່າງນັ້ນ, ເຈົ້າໜ້າທີ່ທີ່ສູນ COPPRI ບອກວ່າ ປັດຈຸບັນລາວມີຫົກໜ່ວຍງານທີ່ເກັບກູ້ລະເບີດ ແລະ ບໍ່ໄດ້ມີການລວບລວມຂໍ້ມູນຕົວກາງຫຼາຍນັກ. ເມື່ອກາງປີທີ່ແລ້ວ ມີການປະຊຸມທຸກໜ່ວຍ ແລະ ເອົາຂໍ້ມູນມາລວມກັນ. ຕອນນີ້ກຳລັງເຮັດຂໍ້ມູນຢູ່ກາງ ຄາດວ່າຈະເປັນຂໍ້ມູນອອກມາໄດ້ໃນໄວໆນີ້, ເຈົ້າໜ້າທີ່ຄົນໜຶ່ງໄດ້ກ່າວ. ເມື່ອການຕັດງົບຂອງ USAID ຈະກະທົບຕໍ່ແຜນການເກັບກູ້ລະເບີດໃນລາວດ້ວຍ, ແຕ່ເຖິງແມ່ນວ່າສະຖານະການຕ່າງໆ ທັງການເກັບກູ້ລະເບີດ, ໃຫ້ຄວາມຮູ້ເດັກ ແລະ ປະຊາຊົນ, ລວມເຖິງຈຳນວນຜູ້ບາດເຈັບທີ່ໜ້ອຍລົງ, ເຮັດໃຫ້ສະຖານະການຂອງລະເບີດ UXO ໃນລາວຈະເປັນໄປໃນທາງທີ່ດີຂຶ້ນ, ແຕ່ຈາກການຕັດງົບຂອງອົງການ USAID ໃນໂຄງການຊ່ວຍເຫຼືອຕ່າງໆຂອງໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາຄົນລ່າສຸດ, ອາດກັບເຮັດໃຫ້ສະຖານະການຕ່າງໆຮ້າຍແຮງລົງໄປອີກ. ສະຫະລັດເປັນປະເທດຕົ້ນທາງໃນການປ່ອຍລະເບີດ ແລະ ໃຫ້ຄວາມຊ່ວຍເຫຼືອໃນການເກັບກູ້ລະເບີດ ແລະ ໂຄງການອື່ນໆ ຜ່ານການສະໜັບສະໜູນຂອງອົງກອນລະຫວ່າງປະເທດ ແລະ ໃຫ້ທຶນສະໜັບສະໜູນຫຼາຍທາງ. ໃນການສະແດງກ່ຽວກັບລະເບີດ UXO ທີ່ສູນ COPPRI Visitor Center ໄດ້ມີການ ແປະປ້າຍແຜນການຮ່ວມງານໃນອະນາຄົດກັບ USS ລະຫວ່າງປີ 2024 ຫາ 2028 ວ່າ ສະຫະລັດຈະຊ່ວຍເກັບກູ້ລະເບີດ ແລະ ມີການເຮັດ MOU ສະບັບໃໝ່ຮ່ວມກັນ ໂດຍຈະໃຫ້ເງິນ 23 ລ້ານໂດລາສະຫະລັດ ເພື່ອເຄລຍ UXO ໃນສີ່ແຂວງພາກໃຕ້ຂອງລາວ ຜ່ານ NPA ຈົນຮອດປີ 2026 ແລະ ຫຼາຍກວ່າ 300,000 ໂດລາສະຫະລັດ ເພື່ອຊ່ວຍເຫຼືອຜູ້ປະສົບໄພຈາກ UXO ຈົນຮອດປີ 2028. ຂະນະທີ່ໃນວັນທີ 20 ມັງກອນທີ່ຜ່ານມາ, ວັນທີ່ທຣຳເຂົ້າຮັບຕຳແໜ່ງປະທານາທິບໍດີ, ໃນເວັບໄຊຂອງລັດຖະບານສະຫະລັດເອງກໍໄດ້ມີການປະກາດໂຄງການທຳລາຍອາວຸດໃນ ສປປ ລາວ, ເຊິ່ງຊີ້ວ່າ ທີ່ຜ່ານມາ, ຕັ້ງແຕ່ປີ 1995 ສະຫະລັດໄດ້ລົງທຶນຫຼາຍກວ່າ 391 ລ້ານໂດລາສະຫະລັດໃນລາວ ເພື່ອຈັດການກັບມໍລະດົກຂອງສົງຄາມອິນໂດຈີນ, ທັງການສຳຫຼວດ, ກຳຈັດລະເບີດທີ່ຍັງບໍ່ທັນລະເບີດ, ສຶກສາຄວາມສ່ຽງ, ຊ່ວຍເຫຼືອເຫຍື່ອ ແລະ ຜູ້ລອດຊີວິດ. ເຊິ່ງທີ່ຜ່ານມາ, ຄວາມຊ່ວຍເຫຼືອຂອງສະຫະລັດນັ້ນໄດ້ປະສົບຄວາມສຳເລັດຫຼາຍລ້ານ. ແຕ່ເຖິງຢ່າງນັ້ນ, ຫຼັງທຣຳເຂົ້າຮັບຕຳແໜ່ງບໍ່ດົນ, ກະຊວງການຕ່າງປະເທດສະຫະລັດປະກາດວ່າ ໄດ້ລະງັບໂຄງການຈຳກັດຕ້ານລະເບີດທົ່ວໂລກເປັນເວລາຢ່າງໜ້ອຍ 3 ເດືອນ, ເຊິ່ງເປັນໄປຕາມທີ່ລັດຖະບານທຣຳປະກາດລະງັບຄວາມຊ່ວຍເຫຼືອໂຄງການຕ່າງປະເທດ. ແລະ ຜູ້ຊ່ຽວຊານບາງຄົນເຕືອນວ່າອາດເກີດຜົນຮ້າຍແຮງ, ໂດຍສະເພາະໃນສະຖານທີ່ທີ່ມີທຸ່ນລະເບີດ, ລະເບີດລູກປະລາຍ ແລະ ລະເບີດທີ່ຍັງບໍ່ທັນລະເບີດອື່ນໆ ຢ່າງໃນອາຊຽນກໍຄື ຫວຽດນາມ, ລາວ ແລະ ກຳປູເຈຍ. ເມື່ອສອບຖາມເຈົ້າໜ້າທີ່ຂອງ COPI ເຖິງການຕັດງົບຊ່ວຍເຫຼືອ USS ຂອງທຣຳ, ເຈົ້າໜ້າທີ່ທີ່ກໍໄດ້ບອກວ່າ ມີຜົນກະທົບກັບທາງສູນແນ່ນອນ, ແຕ່ຢູ່ໃນລະຫວ່າງການລໍຖ້າການສະຫຼຸບວ່າຈະໄດ້ຮັບຜົນກະທົບແນວໃດ. ແຕ່ທັງນີ້ສູນ COPI ເອງຍັງມີທຶນຈາກປະເທດອື່ນໆນອກຈາກສະຫະລັດເຂົ້າມາ ແລະ ຂໍຫຼີກລ່ຽງການເວົ້າເຖິງປະເດັນນະໂຍບາຍການຕັດງົບປະມານໃນຄັ້ງນີ້. ສຳນັກຂ່າວ The Laotian Times ຮ່ວມກັບພະນັກງານ USS ໃນລາວ, ຫຼັງການປະກາດນະໂຍບາຍຂອງສະຫະລັດ, ພົບວ່າເຈົ້າໜ້າທີ່ໄດ້ຮັບຄຳສັ່ງບໍ່ໃຫ້ເປີດເຜີຍຂໍ້ມູນໃດໆກ່ຽວກັບສະຖານະປັດຈຸບັນຂອງອົງກອນໃນປະເທດ. ສິ່ງດຽວທີ່ຂ້ອຍບອກໄດ້ຄື ໂຄງການ USS ທັງໝົດໃນລາວຖືກລະງັບໄວ້. ພວກເຮົາກຳລັງລໍຖ້າຄຳຕອບຈາກ USS ລາວ ວ່າພວກເຮົາຕ້ອງຢຸດ ຫຼື ດຳເນີນໂຄງການຕໍ່ໄປຫຼືບໍ່, ພະນັກງານກ່າວກັບສື່ໃນລາວ. ຊຶ່ງພວກເຮົາຄົງຕ້ອງຕິດຕາມວ່າ ສະຫະລັດຈະຢຸດຕິການຊ່ວຍເຫຼືອການເກັບກູ້ລະເບີດ ແລະ ປິ່ນປົວເຫຍື່ອຈາກອຸບັດຕິເຫດລະເບີດຈິງໆ ຫຼືບໍ່. ແມ່ນວ່າລະເບີດເຫຼົ່ານີ້ຈະເປັນມໍລະດົກຈາກສົງຄາມທີ່ມາຈາກສະຫະລັດເອງທີ່ເປັນຜູ້ຖິ້ມໄວ້ຈຳນວນຫຼາຍ. ຂໍຂອບໃຈສຳລັບຂໍ້ມູນຂ່າວສານຈາກທາງ VP ວຽງຈັນໂພສ.